ໃນວັນທີ 4 ມິຖຸນາ 2026 ຢູ່ທີ່ໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສຳມະນາວິທະຍາສາດດ້ານວິຊາການ ລະຫວ່າງໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ ແລະ ໂຮງຮຽນການເມືອງການປົກຄອງນະຄອນຫຼວງປັກກິ່ງ ຂຶ້ນຢ່າງເປັນທາງການ ໂດຍການໃຫ້ກຽດເຂົ້າຮ່ວມ ແລະ ກ່າວເປີດກອງປະຊຸມຂອງສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີກຳມະການປະຈຳພັກ, ກຳມະການພັກນະຄອນຫຼວງວຽງຈັນ, ຜູ້ຕາງໜ້າເອກອັກຄະລັດຖະທູດຈີນປະຈຳລາວ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ສະຫາຍ ອາດສະພັງທອງ ສີພັນດອນ ໄດ້ມີຄຳເຫັນກ່າວວ່າ, ກອງປະຊຸມສຳມະນາວິທະຍາສາດດ້ານວິຊາການລະຫວ່າງສອງໂຮງຮຽນພັກຂອງສອງນະຄອນຫຼວງ, ນະຄອນຫຼວງວຽງຈັນ ແລະ ນະຄອນຫຼວງປັກກິ່ງໃນຄັ້ງນີ້ ສຸດທີ່ມີຄວາມໝາຍສຳຄັນ ເພື່ອສ້າງຄວາມຮັບຮູ້ການນຳໃຊ້ທິດສະດີ ແລະ ພຶດຕິກຳໃຫ້ສົມຄູ່ເຂົ້າໃນການນຳພາ ແລະ ຈັດຕັ້ງປະຕິບັດຕົວຈິງ ບົດຮຽນຂອງພັກຄອມມູນິດຈີນ. ເຊິ່ງຕາມວາລະຈະໄດ້ພ້ອມກັນຮັບຟັງການລາຍງານ ແລະ ພ້ອມກັນແລກປ່ຽນບົດຮຽນໃນສີ່ຫົວຂໍ້ສຳຄັນຄື ຈິດໃຈພັກຄອມມູນິດຈີນຕາມຮອຍການປະຕິວັດຂອງຫຼີຕ້າເຈົາຢູ່ປັກກິ່ງ, ແນວຄິດສີຈິ້ນຜິງກ່ຽວກັບສັງຄົມນິຍົມທີ່ມີສີສັນພິເສດຂອງຈີນສະໄໝໃໝ່ ໄດ້ບຸກເບີກຂົງເຂດໃໝ່ໃນການຫັນປ່ຽນລັດທິມາກໃຫ້ເຂົ້າກັບຈີນ ແລະ ເຂົ້າກັບຍຸກສະໄໝ, ເສັ້ນທາງການປະຕິບັດ ແລະ ຄວາມຄາດຫວັງໃນອະນາຄົດຂອງນະຄອນຫຼວງປັກກິ່ງ, ການກໍ່ສ້າງນະຄອນແຫ່ງສິລະປະການສະແດງ, ຮຽນຮູ້ ແລະ ເຂົ້າໃຈລະບຽບວິໄນ, ຮູ້ແຈ້ງ ແລະ ປະຕິບັດຕາມລະບຽບວິໄນ, ການໄຈ້ແຍກວິເຄາະລະບຽບການກ່ຽວກັບການລົງວິໄນຂອງພັກຄອມມູນິດຈີນ. ເນື້ອໃນສີ່ຫົວຂໍ້ດັ່ງກ່າວ ເປັນການຄົ້ນຄວ້າຂອງນັກວິທະຍາໂຮງຮຽນການເມືອງ ແລະ ການປົກຄອງນະຄອນຫຼວງປັກກິ່ງ ໄດ້ນຳມາເຜີຍແຜ່ໃຫ້ຄະນະນຳນະຄອນຫຼວງວຽງຈັນ, ຄະນະນຳຂັ້ນເມືອງ, ຂັ້ນບ້ານ ແລະ ພະນັກງານກໍ່ສ້າງຮາກຖານການເມືອງ, ຄູອາຈານ ແລະ ນັກສຶກສາຂອງໂຮງຮຽນການເມືອງການປົກຄອງນະຄອນຫຼວງວຽງຈັນ. ຫວັງຢ່າງຍິ່ງວ່າບັນດາສະຫາຍຄະນະນຳແຕ່ລະຂັ້ນ ຈະພ້ອມກັນຄົ້ນຄວ້າ, ຕິດຕາມ ແລະ ປະກອບຄຳເຫັນ ເພື່ອເຮັດໃຫ້ກອງປະຊຸມສຳມະນາໃນມື້ນີ້ມີເນື້ອໃນອຸດົມສົມບູນ ເພື່ອຈະນຳໄປໝູນໃຊ້ຜັນຂະຫຍາຍຢ່າງແຂງແຮງເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງໃຫ້ມີຜົນສຳເລັດ ແລະ ມີປະສິດທິຜົນສູງ.